ສະບາຍດີ ແລ້ວແລ້ວພີ່ນ້ອງ ແລ້ວແລ້ວ ປົ່ນປາ ປົ່ນປາຄໍ່ ປົ່ນແຫ້ງເດີ ເຮັດປົ່ນແຫ້ງເດີມື້ນີ້ເດີ ປາຄໍ່ທີ່ບ່າວວັນປີ້ງ ປີ້ງເຮັດປົ່ນຫັ້ນແຫຼະ ປົ່ນນີ້ສູດນີ້ ສູດຂອງບ່າວວັນເດີນີ້ເດີ ຕຳປົ່ນ ເອົາປົ່ນແຫ້ງນີ້ ເວລາປົ່ນນີ້ ໃສ່ຜັກບົ່ວຫອມໆນຳເນາະ ແລ້ວກະຍາມນີ້ມີໝາກກອກສຸກພີ່ນ້ອງ ບ່າວວັນປາດໝາກກອກສຸກໃສ່ນຳ ຕຳຍ່ອງໆໆໃສ່ກັນ ເວລາເຮົາ ຫອມ ຫອມກິ່ນໝາກກອກ ເຮັດໃຫ້ປາຄໍ່ນີ້ມັນບໍ່ຄາວ ມັນຊິແຊບນຳກັນພີ່ນ້ອງ ວ່າຊິກິນກັບລວກຜັກ ບໍ່ໄດ້ກິນຊ້ຳ ໄປເປີດຕູ້ເຢັນບັດເຫັນແຕ່ໝາກແຕງກັບໝາກປີນີ້ ນີ້ ກົບນະກິນເດືອນພີ່ນ້ອງ ແຕ່ບ່າວວັນນີ້ກິນປີເລີຍ ບໍ່ເວົ້າກິນເດືອນນະ ກິນປີ ນີ້ໆໆ ປີແຊບໆເລີຍ ສ່ຳປີນີ້ບໍ່ໄດ້ຢ້ານ ຫອມໆໆ ຫອມໝາກກອກ ປົ່ນໆເດີນີ້ເດີ ໂອເຄໆ ພີ່ນ້ອງ ຂອບໃຈ ຂອບໃຈ ຂອບໃຈ.